ສະບາຍດີພີ່ນ້ອງທຸກຄົນ. ເຮົາມາເບິ່ງພາບທາງຫຼວງນີ້ ເປັນທາງຫຼວງແຫ່ງຊາດເມືອງພູຄູນ ໄປຫາຫຼວງພະບາງສຳຄັນ ລາວຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາຫຼືໄມ່? ເປັນຈັ່ງໃດພີ່ນ້ອງ? ຖາມວ່າມັນຫຼຸດພົ້ນບໍ່? ຕອນນີ້ມັນຍັງເປັນໜີ້ເປັນສິນຢູ່ ກໍຕ້ອງໃຊ້ເວລາແມ່ນບໍ່? ຈາກ 50 ປີກໍເປັນ 70 ປີອີກ, ຈາກ 70 ປີກໍເປັນ 100 ປີ, ຈາກນີ້ 500 ປີມັນກໍຕ້ອງຫຼຸດພົ້ນອີກ. ຕອນນີ້ມາໄດ້ 50 ປີ ແລ້ວເພີ່ມອີກ 50 ປີເປັນ 100 ປີ. ແນ່ນອນມັນຕ້ອງຫຼຸດພົ້ນແມ່ນບໍ່? ເພີ່ມເວລາໃຫ້ນະ. ຖ້າເປັນປະເທດອື່ນເຂົາບໍ່ໄດ້ເພີ່ມຫຼາຍເດ້ລະ, ພັກໜຶ່ງບໍ່ເກີນ 7-8 ປີ 10 ກວ່າປີປານນັ້ນລະ. ແຕ່ເວລາລາວເຮົາຕ້ອງໃຊ້ເວລາເຍີະພັດທະນານີ້. 50 ປີຍັງບໍ່ລອດ, ເພີ່ມອີກ 50 ປີເປັນ 100 ປີ, ຊິບໍ່ຈະເລີນຢູ່ໃສວະ? ເພີ່ມຢູ່ຕະຫຼອດ. ໂອ້ ມັນກໍຕ້ອງຈະເລີນແຫຼະ, ຍິ່ງພັດທະນາກໍຍິ່ງໄດ້ແຫຼະ, ພັດທະນາທາງກໍໄດ້ທາງແຫຼະເວີຍ, ທຸລະກິດທາງກໍໄດ້, ທຸລະກິດເງິນກໍໄດ້ແຫຼະ. ຊິພັດທະນາຫຍັງລະ? ມັນກໍໄດ້ເບິດຫັ້ນລະພີ່ນ້ອງ, ຕິແຕ່ເຮົາບໍ່ເຮັດ. ນອນເສີຍໆ ຢາກໄດ້ມັນບໍ່ໄດ້ດອກ, ນອນຊື່ໆ ນະ. ຖ້າເຮັດຖ້າທຳແນ່ນອນຕ້ອງໄດ້ໂລດ, ບໍ່ໜ້ອຍກໍຫຼາຍ, ບໍ່ຫຼາຍກໍໜ້ອຍ. ພັດທະນາຢູ່ໃສກໍຊ່າງນະ, ບໍ່ໄດ້ໃສ່ຮ້າຍປ້າຍສີຜູ້ໃດດອກ. ກໍບອກແລ້ວຕ້ອງໃຊ້ເວລາໜ້ອຍ, 50 ປີຜ່ານໄປແລ້ວ ມັນຍັງບໍ່ໄດ້ 100 ເປີເຊັນ, ເພີ່ມອີກ 50 ປີ. ແຕ່ປະເທດອື່ນກໍຈຳກັດເວລາເດ້ລະ, ເຮັດແຕ່ລະພັກບໍລິຫານປະເທດບໍ່ເກີນ 4-5 ປີແມ່ນບໍ່? 7-8 ປີຖືວ່າຍາວແລ້ວ, 7-8 ປີ. 10 ກວ່າປີໂອ້ຍ ເຫຼືອຕາຍແລ້ວ, ເຂົາມາໄດ້ຮອດ 10 ກວ່າປີນີ້ ສາມສະໄໝນີ້. ແຕ່ມັນບໍ່ເຖິງ. ແຕ່ບ້ານເຮົາມັນຕ້ອງໃຊ້ເວລາເຍີະໃນການສ້າງສາພັດທະນານີ້ ເພື່ອຈະຫຼຸດພົ້ນຈາກບັນຫາເລື່ອງຄວາມທຸກຍາກ, ເລື່ອງຄວາມຍາກຈົນ, ເລື່ອງຖະໜົນຫົນທາງ. ຖ້າເປັນຄົນອື່ນເນຍ ພັດທະນານານຂະໜາດນີ້ ເຂົາຮັບບໍ່ໄດ້ເດ້ລະ. ຄືຂ້ອຍນີ້ຜູ້ເວົ້າທີ່ນີ້ນະ ແຕ່ພັດທະນາຄືແບບພັກລັດໃຊ້ ໂອ້ຍ ມັນຮັບບໍ່ໄດ້ ມັນຕີຫົວຕາຍເລີຍນະ. ຖ້າເປັນທີມມັນນະໄດ້ ຈາກ 50 ປີເປັນ 70 ປີ ເປັນ 100 ປີ ໄດ້ ຖືກຕ້ອງຕະຫຼອດ ບໍ່ມີຜິດໂຕນີ້. ຍົກເວັ້ນແຕ່ຄົນອື່ນ, ຖ້າຄົນອື່ນນີ້ ໂອ້ຍ ຮັບບໍ່ໄດ້ແລ້ວ, ຄົນອື່ນນີ້ຜິດຕະຫຼອດແລ້ວເຈົ້າ, ຮັບບັນຫາຕະຫຼອດເລີຍເຈົ້າ. ເປັນຄົນອື່ນ ນີ້ແຫຼະບັນຫາຂອງມັນ. ຂ້ອຍນີ້ໂດນເຕັມໆແລ້ວ, ຖ້າບໍລິຫານປະເທດ 5-7 ປີນີ້ໄປບໍ່ລອດນີ້ ຕຽມຮັບກຳເລີຍໂລດ, ໄມ່ຕ້ອງຫ່ວງນະ. ແຕ່ມັນ ໂອ້ຍ ພັດທະນາ ຍິ່ງເວລາໜ້ອຍ ຍິ່ງຂໍ້ອ້າງເຍີະ. ຖ້າໄດ້ເວລາເຍີະ 50 ປີ ກໍຂໍ້ອ້າງກໍຍັງມີອີກ, ດຽວໜີ້ ດຽວສິນ ດຽວນູ້ນ ດຽວນີ້ ສາລະພັດ ມີແຕ່ຂໍ້ອ້າງ. ແໝ ຈະມາເອົາຂໍ້ອ້າງຂະໜາດນັ້ນ ເວລາຂະໜາດນັ້ນ, ຄົນອື່ນເຂົາຍັງບໍ່ໄດ້ຂະໜາດນັ້ນເລີຍ. ມຶງຈະມາລໍ ມຶງ 500 ປີ 1000 ປີ ຕາຍຫ່າເລີຍກູ, ກູນັ່ງຄອຍນີ້ຈິບຫາຍເລີຍກູ. ມຶງຈະເອົາຮອດ 500 ປີພຸ້ນ 1000 ປີພຸ້ນ, ບໍ່ໄດ້ຊາດນີ້ກໍຊາດໜ້າ, ຈະເອົາເປັນພັນໆຊາດພຸ້ນ, ຕາຍກູ, ວ່າບໍ່ລອດແນ່ແບບນີ້. ນີ້ລະບັນຫາຢູ່ບ້ານເຮົາພີ່ນ້ອງ. ອັນນີ້ພໍພູດສະເພາະທາງນີ້ລະ, ບັດການສ້າງສາພັດທະນາຢ່າງອື່ນອີກ, ປາກທ້ອງອີກເດ້, ໂຮງຮຽນໂຮງໝໍອີກເດ້. ມື້ໃດລະຈະເຮັດໃຫ້ປາກທ້ອງພໍ່ແມ່ປະຊາຊົນມີຢູ່ມີກິນນີ້, ທຸກກິດເຮັດງານອາຊີບ ມັນກໍບໍ່ມີແມ່ນລະວະ. ຂະໜາດເອົາທາງຍັງບໍ່ລອດແລ້ວ, ມຶງຈະໄປທຳເລື່ອງຢ່າງອື່ນ ມັນຈະເປັນໄປລອດບໍ່? ໂອ້ຍ ນະ, ທຳທາງຍັງບໍ່ລອດເລີຍນີ້, ຊິເອົາຢ່າງອື່ນມາເຮັດມາທຳນີ້ ຕາຍຫ່າເລີຍກູ. ແຕ່ພູດເລື່ອງປາກທ້ອງຍິ່ງໄປກັນໃຫຍ່ເລີຍນະ, ຖ້າພູດເລື່ອງປາກທ້ອງນີ້ ຂະໜາດພັດທະນາທາງມານີ້ 50 ປີຍັງໄປບໍ່ຮອດໃສແຫຼະ. ໄມ້ກໍເບິດແຫຼະ, ດິນກໍສຳປະທານໄປແລ້ວ ບໍ່ແຮ່ກໍຂາຍໄປແລ້ວ ຊິເອົາຫຍັງລະບັດນີ້? ກໍຕ້ອງກູ້ເຂົາແມ່ນບໍ່? ບໍ່ກູ້ຊິເອົາຫຍັງລະມາພັດທະນາບໍ່? ຖ້າບໍ່ກູ້ຫຍັງພັດທະນານີ້ລະ? ມັນຕ້ອງກູ້ເບິດເລີຍທຸກສິ່ງທຸກຢ່າງ. ມັນກໍເປັນເງິນເປັນທອງໝົດລະພີ່ນ້ອງ. ມາເບິ່ງຄົນຈີນຫາລັກລົດຢູ່ໃນປະເທດລາວ ລະບາດໜັກຊ່ວງນີ້ ໄປເບິ່ງຄລິບ. ເຫັນບໍ່? ເທບໂຢເພິ່ນອອກມາເວົ້າວ່າ ຄົນຈີນມາລັກລົດຢູ່ໃນປະເທດລາວ ໄປຊອກຫາລັກລົດເຂົາ. ຄົບໄປແລ້ວເທບໂຢເອີຍ ລົດກໍລັກ ຜີເມຍເຂົາກໍສີແລ້ວພ້ອມ ທັງລັກລູກສາວເຂົາ ທັງລັກລົດແລ້ວ ແຜ່ນດິນກໍລັກ. ຝາກກົດແຊນຳ. ນີ້ແຫຼະພີ່ນ້ອງ ນີ້ຄືຢູ່ໃນປະເທດລາວ ແຕ່ວ່າຄົນຈີນເຂົ້າມາຕະເວນຫາລັກລົດ. ບໍ່ແມ່ນປະເທດຈີນເດ້ ປະເທດລາວ. ມັນເກີດອີ່ຫຍັງຂຶ້ນ? ໜ່ວຍຄວາມໝັ້ນຄົງ ໜ່ວຍປ້ອງກັນຊາດ ປ້ອງກັນຄວາມສະຫງົບໃນປະເທດລາວບ້ານເຮົາ. ລາຍລະອຽດ ຈີນເອົາລົດຈັກຂອງປະຊາຊົນທີ່ຂີ່ມາຂຸດຄຳຂົນໄປໝົດແລ້ວ ແລະ ຍັງໄລ່ບາງຄົນໜີໄປຕົກເຫວ. ສະນັ້ນປະຊາຊົນຈຶ່ງລວມຕົວກັນມາຂວາງທາງຈີນ ໃຫ້ຈີນກັບສົ່ງລົດຈັກຄືນມາ ຢູ່ບ້ານສຳພັນໄຊ ແຂວງຊຽງຂວາງ. ເຈົ້າຄິດເບິ່ງນະວ່າ ຈີນນີ້ມັນບໍ່ໄດ້ວ່າຊິໄປຢ້ານເຈົ້າໜ້າທີ່ຕຳຫຼວດລາວ ໜ່ວຍປ້ອງກັນຊາດ ປ້ອງກັນຄວາມສະຫງົບລາວ ມັນບໍ່ຢ້ານເດ້ພີ່ນ້ອງ. ຝາກກົດແຊນຳພີ່ນ້ອງ. ມັນຊິຢ້ານຫຍັງບໍ? ເຈົ້ານາຍກໍຫາກິນກັບມັນບໍ່ ເທບໂຢ. ເຈົ້ານາຍກໍເປັນໂຈນ ຈີນກໍເປັນໂຈນ ພັກລັດກໍເປັນໂຈນ. ມັນກໍຫາເງິນນຳຄົນຈີນນີ້ລະ ເຈົ້ານາຍນີ້ລະ. ຈີນຫາເງິນໃຫ້ເຂົາໃຊ້ ຮູບແບບນັ້ນ. ຄືເຫັນແລ້ວຈີນມາລົງທຶນຢູ່ເມືອງລາວ ນັ້ນແຫຼະ ມັນຫາເງິນໃຫ້ຄົນລາວໃຊ້ນີ້ລະ. ມັນຫາເງິນພາກລັດໃຊ້ບໍ? ຈະລົງທຶນເຮັດຫຍັງລະ? ສະແກມເມີບໍ? ຢາເສບຕິດບໍ? ທຸລະກິດຫ້າງຮ້ານບໍ? ທະນາຄານຕ່າງໆບໍ? ອະໄລກໍຊ່າງທີ່ຈີນມາລົງທຶນ ຈຸຂຸດຄົ້ນແຮ່ຄຳແຮ່ທາດຫຍັງກໍແລ້ວແຕ່ ພາກລັດມັນຫາເງິນນຳຄົນຈີນນີ້ແຫຼະ. ມັນຫາເງິນນຳຄົນຈີນ ມັນເຮັດແລ້ວກໍເຮັດໄດ້ຢູ່. ຊິໄປວ່າມັນໄປເຮັດ ມັນເຮັດບໍ່ໄດ້ນີ້ລະ. ມັນມີສິດເດ້ ເຈົ້າຫາເງິນນຳມັນນີ້ແຫຼະ ເຈົ້າຫາກິນນຳມັນ ທຸກສິ່ງທຸກຢ່າງ ເງິນທີ່ເຈົ້າໄດ້ມາ ມາຈາກໃສລະ? ກໍມາຈາກຄົນຈີນນີ້ລະວະ. ເຈົ້າຊິເກັບພາສີນຳມັນເທົ່າໃດ ມັນກໍເສຍໃຫ້. ເພາະສະນັ້ນ ເຈົ້າປາກບໍ່ໄດ້ ໄອບໍ່ດັງແຫຼະເຈົ້າບາດນີ້. ເຈົ້າຊິເຮັດຫຍັງລະບາດນີ້? ເຈົ້າບໍ່ມີສິດເດ້ລະບາດນີ້ ພໍ່ແມ່ປະຊາຊົນລາວເຮົານະ ພໍ່ແມ່ປະຊາຊົນລາວເຮົາບໍ່ມີສິດ. ມີສິດສະເພາະແຕ່ພັກແຕ່ລັດເສີຍໆ. ພັກລັດນະເຂົາມີສິດນະ ທຸກສິ່ງທຸກຢ່າງ. ເຂົາຈະເຮັດຫຍັງເຂົາກໍເຮັດໄດ້ຕາມໃຈເຂົາ ພັກລັດ. ມີໃຜຈະໄປເວົ້າເຂົາໄດ້ ໄປວ່າເຂົາໄດ້ນີ້ລະ? ຈະໄປລໍຄອຍຕຳຫຼວດທະຫານພວກນີ້ມາດູແລ ມັນບໍ່ມີດອກພີ່ນ້ອງເອີຍ. ຄົນພວກນີ້ຫາກິນນຳຈີນໝົດແຫຼະ ກິນນ້ຳໃຕ້ຊອກ ພວກເຈັກ ພວກຈີນ ພວກຫວຽດ ພວກແກ້ວ ແລ້ວມັນຈະເຮັດຫຍັງໄດ້ນີ້? ເຂົາຫາເງິນໃຫ້ໃຊ້ ຍັງໄປໃຊ້ເງິນເຂົາ ຫຼື ແລ້ວບໍ່ກ້າເວົ້ານີ້ລະ. ທຸກສິ່ງທຸກຢ່າງກໍໄດ້ມາຈາກເຂົາເບິດ. ເອງຮັ່ງມີລ່ຳລວຍ ມີນູ້ນມີນີ້ ກໍເງິນໃຜລະ? ກໍເງິນຈີນນັ້ນແຫຼະເອົາໃຫ້ແມ່ນບໍ່? ເມື່ອເງິນຈີນເອົາໃຫ້ແລ້ວກໍ ອ້າວ ຊິໄປວ່າຈີນໄດ້ບໍ່ລະ? ມັນກໍວ່າຈີນບໍ່ໄດ້ເດ້ບາດນີ້ ເພາະວ່າກິນເງິນຈີນນີ້ແຫຼະ ກິນນ້ຳໃຕ້ຊອກເຂົານີ້ລະ. ມີແຕ່ໃສ່ຊຸດໂຊເສີຍໆວ່າ ໂອ້ຍ ກູໄດ້ເປັນຕຳຫຼວດ ກູໄດ້ເປັນທະຫານນັ້ນນີ້ນະ. ຮັກສາປະເທດຊາດ ຮັກສາພໍ່ແມ່ປະຊາຊົນ ໃສ່ຊຸດອວດຊື່ໆ ບໍ່ມີຫຍັງດອກຊຸດຫັ້ນ ໃສ່ພໍມັນຄືຊື່ໆ ພີ່ນ້ອງ. ມີຂີ້ໜູຂີ້ດາບຫຍັງດອກຊຸດ ຊຸດບ້າໆບໍໆ ແຫຼະຊຸດ ບໍ່ມີຫຍັງດອກພີ່ນ້ອງ. ຖ້າຄົນລາວກັນເອງຄົງຈະຈັບໄດ້ຢູ່ດອກ ຂົ່ມເຫງຄົນລາວກັນເອງ ຊິໄປຂົ່ມເຫງຄົນຕ່າງຊາດເຂົານັ້ນເປັນໄປບໍ່ໄດ້ ເພາະວ່າຕົວເອງຫາເງິນນຳເຂົານີ້ລະ ເຂົາຫາເງິນໃຫ້ໃຊ້ນີ້ລະ ໄດ້ເງິນມາກໍເຂົາເປັນຄົນຫາໃຫ້ນີ້ລະ ເອງກໍໃຫ້ຄວາມຮ່ວມມືແມ່ນລະວະ ວ່າຊິປຸ້ນດິນຄົນນັ້ນ ໄປປຸ້ນດິນຄົນນີ້ ວ່າຊິເຮັດແນວຜິດເປັນຖືກ ເຮັດຊົ່ວເປັນດີບໍ ເຂົາກໍເຮັດໄດ້ເບິດ ແລ້ວແຕ່ເຂົາຈະເຮັດນີ້ລະ. ຍ້ອນຫຍັງລະ? ກໍຍ້ອນຕົວເອງຫາເງິນນຳເຂົາແມ່ນບໍ່? ທຸກສິ່ງທຸກຢ່າງ ມັນບໍ່ມີໄປສັ່ງເລີຍພີ່ນ້ອງ ຄັນຕົວເອງບໍ່ຫາເງິນນຳເຂົາ ມັນກໍບໍ່ເປັນແບບຊີ້ ຊາດບ້ານເມືອງເຮົາ ບ້າ ມັນຈະໄປເປັນແບບຊີ້ໄດ້ບໍ່? ອັນນີ້ ໂອ້ໂຫ ບໍລິສັດນັ້ນກໍຄົນຈີນ ບໍລິສັດນີ້ກໍຄົນຈີນ ຕຶກອາຄານບ້ານເຮືອນນັ້ນກໍຄົນຫວຽດ ຕຶກອາຄານບ້ານເຮືອນນີ້ກໍຄົນແກ້ວ ເອົ້າ ໄປວ່າເຂົາໄດ້ນະ ກໍໄດ້ເງິນມາເຂົາກໍເສຍພາສີໃຫ້ພາກລັດ ລັດກໍຢູ່ທາງເອົາ ຢູ່ທາງກິນ ຢູ່ທາງໂກຍ ໂອ້ ເຂົາແບບຊີ້ກໍສະບາຍເດ້ພີ່ນ້ອງເອີຍ ບໍ່ຕ້ອງໄປເຮັດອີ່ສັງເລີຍ ຕີນຊີ້ມືໃຊ້ຢ່າງດຽວບໍ ຢູ່ທາງກິນ ຢູ່ທາງໃຊ້ ຢູ່ທາງມີຄວາມສຸກ ຢູ່ທາງສະໜຸກສະບາຍນີ້ລະ ໂອ້ 100 ຊາດກໍບໍ່ຈົນຈັກກະທີເດ້ ແບບຊີ້ ເຮັດຫຍັງກໍບໍ່ມີແນວຈົນແລ້ວ ມີແຕ່ແນວໄດ້ແນວລວຍເບິດລະ ນີ້ລະຕົວບັນຫາຂອງມັນພີ່ນ້ອງ. ໄດ້ໃສ່ຮ້າຍປ້າຍສີບໍ່ໄດ້ດອກອັນນີ້ ເວົ້າເພື່ອຊາດ ເວົ້າເພື່ອສັງຄົມ ເວົ້າເພື່ອທຸກຄົນ ຢາກໃຫ້ທຸກຄົນຢູ່ດີກິນດີນີ້ແຫຼະ ເພາະສະນັ້ນຄົນຕ່າງປະເທດຢູ່ໃນແຜ່ນດິນລາວນະ ເຂົາມີສິດເໜືອຄົນລາວເຮົາ ເຂົາຊິເຮັດຫຍັງກໍໄດ້ ຊິຍຶດດິນເຈົ້າກໍໄດ້ ຊິສຳປະທານບໍ່ຫັ້ນບໍ່ນີ້ກໍໄດ້ ປຸ້ນຈີ້ກໍໄດ້ ໄປລັກຂອງຄົນນັ້ນຄົນນີ້ກໍໄດ້ ມີໃຜລະທີ່ຮັກສາຊາດ ຮັກສາພໍ່ແມ່ປະຊາຊົນ? ມັນບໍ່ມີດອກພີ່ນ້ອງເອີຍ ມີແຕ່ໂຄສະນາຊົດເຊື່ອຊື່ໆ ພາກລັດກໍຢູ່ທາງຫາກິນນຳຄົນຕ່າງປະເທດເຂົາແຫຼະ ເຂົາກໍຫາເງິນໃຫ້ຕົວເອງໃຊ້ແມ່ນບໍ່? ເອງກໍບໍ່ສົນໃຈໄປທາງເລີຍ ໄດ້ເງິນໄດ້ທອງໄດ້ທຸລະກິດແລ້ວກໍນັ່ງເວົ້າຢູ່ໃນໂຕະໃນຕັ່ງນັ້ນ ກໍເລີຍວ່າປາກແດງມີແຮງເວົ້ານີ້ແຫຼະ ເງິນກໍໄດ້ ອັນໂນ້ນນີ້ກໍໄດ້ ທຸລະກິດກໍໄດ້ ໂອ້ ຢູ່ໃນຕຳແໜ່ງນານໆອີກ ຢູ່ເປັນຮ້ອຍໆປີ ເປັນພັນໆປີ ກໍພໍຢູ່ຕິແບບນີ້ ຢູ່ໃນຕຳແໜ່ງນານໄປ ຍິ່ງໄດ້ຍິ່ງດີ ຍິ່ງລ່ຳຍິ່ງລວຍບາດນີ້ ຫາຄົນຊິມາລົງໂທດກໍບໍ່ມີ ເຮັດຜິດກໍເປັນຖືກ ເຮັດຊົ່ວກໍເປັນດີ ຫາຄົນຊິມາລົງໂທດບໍ່ມີຈັກຄົນນີ້ລະ ນີ້ລະຕົວບັນຫາຂອງມັນນີ້ ຄັນເຮົາວ່າເພິ່ນວ່າເຮົາບໍ່ດີ ມັນບໍ່ແມ່ນພີ່ນ້ອງ ເວົ້າເພື່ອຊາດເພື່ອສັງຄົມຊື່ໆດອກຂ້ອຍ ເວົ້າເພື່ອພໍ່ແມ່ປະຊາຊົນຊື່ໆ ແຄ່ນີ້ ບາຍບາຍ.